ເທື່ອລະໜ້ອຍ. ເຮົາຊິໄປໃສຕໍ່ບາດນີ້? ໂອ້ ນະ ຈຸ່ມໆເນາະ. ເຮົາຊິໄປປ່າ ປ່າວຽງ ເພາະວ່າໝູ່ເຄີຍ ເຮົາຢາກ ໂອ້ຍ ຫຼາຍເນາະ. ເບິ່ງຟ້ານັ້ນນະ ບໍ່ລີມີບໍ່? ໂອ້ FC ລະນ້ອຍພໍ້ອີກໝູ່ໜຶ່ງແລ້ວ. ໂອ້ ເດ້ ຟ້າກຳລັງຂຶ້ນຢູ່ນຳໂພນເນາະ. ເດ້ ກຳລັງຂຶ້ນຢູ່ນຳໂພນ ນັ້ນນະ ມັນກຳລັງຈີໆໆໆ ເອົາຈົ່ງໄວ້. ສະອອນແບບຂາຍາວໆນະ. ເບິ່ງອັນເຫັດປວກ ເບິ່ງ FC ເບິ່ງ ຄືບໜຶ່ງ ຄວາມວ່າເພິ່ນຍາວດີ. ລະນ້ອຍທ່ຽວດົມຢູ່ນີ້ ມັນຫອມດີ. ທັກທາຍສະບາຍດີຍາມເຊົ້າເດີ FC. ຕອນນີ້ລະນ້ອຍກໍຢູ່ປ່າ ລະບ່າວເພິ່ນໄປສວນ ລະເພິ່ນເຫັນເຫັດປວກ FC ຖ່າຍໃຫ້ລະນ້ອຍເບິ່ງ ລະນ້ອຍກໍເລີຍວ່າ ມາເລາະເບິ່ງວ່າຊິເຫັນບໍ່. ຕອນນີ້ນ້າບ່າວເພິ່ນເກັບຢູ່ອີກຟາກໜຶ່ງ ລະນ້ອຍກໍມາເບິ່ງອີກຟາກນີ້ ບ່ອນທີ່ແບບເຄີຍເກີດປີກາຍນີ້ຫັ້ນນະ ທີ່ແບບລະນ້ອຍກັບເອື້ອຍໄພ້ ແລ້ວກໍອ້າຍເພິ່ນມາເລາະເກັບປີກາຍນີ້ ແຕ່ວ່າຄືແບບບໍ່ເຫັນວ່າມີເນາະ. ມື້ນີ້ລະນ້ອຍຊິພາ FC ເລາະປ່າເບິ່ງເດີ ຖ້າຕິດຕາມນຳກັນວ່າເຮົາຈະໄດ້ເຫັດບໍ່. ນີ້ ເລາະເບິ່ງ ເລາະເບິ່ງ ເຮົາຊິໝານບໍ່. ນ້າບ່າວ ປ້າ ເພິ່ນພໍ້ສອງໝູ່ພຸ້ນໃດ໋. ໂອ້ ລະນ້ອຍເຫັດປວກຈິກເດີ FC ໂຕເປັນດອກນ້ອຍໆຫັ້ນນະ ນ້ອຍໆດຳໆຫັ້ນນະ ບໍ່ໄດ້ເບິ່ງດີໆ. ອ້າຍ ເຫັນບໍ່ເນາະ ລະນ້ອຍນີ້ ເຫັນກໍຊິໄດ້ໄປຫານຳນ້າບ່າວຢູ່ພຸ້ນແຫຼະ. ມື້ຊືນນີ້ຫາກະຈົ່ມວ່າຢາກກິນແກງເຫັດປວກ. ມື້ອື່ນນີ້ເພິ່ນອາດຈະອອກນີ້ ແຖວນີ້ ເພາະວ່າມັນແບບອອກໄລ່ເລ່ຍກັນຫັ້ນນະ. ຄັນອີກບ່ອນໜຶ່ງອອກແລ້ວກໍເພິ່ນກໍອອກເລື່ອນກັນ ໃກ້ກັນແປັບດຽວ. ຕ້ອງໄດ້ເບິ່ງດີໆວ່າ ລະນ້ອຍຍັງມົວຂີ້ຕາຢູ່. ແຕ່ບ່າວສົ່ງໃຫ້ເບິ່ງກໍແລ່ນມາເລີຍ. ແຕ່ວ່າໄດ້ຊ່ວຍໜ້າຕອນຕື່ນມາ. ລະນ້ອຍໝານແລ້ວ ນີ້ສອງດອກແລກ. ປ້າ ສະອອນຂາເພິ່ນເດ ພຸ້ນນະ ຍາວຂະໜາດເລີຍ FC ສະອອນຂາເພິ່ນ. ມາແລ້ວ ມາແລ້ວ ສອງດອກແລກ. ຮອຍເພິ່ນເອົາບໍ່ນີ້ນະ? ນ້າບ່າວເພິ່ນເອົາບໍ່ຈັກ ຮອຍເຄ່ຍເພິ່ນເກັບບໍ່ເບິດນີ້ນະ. ຟ້າວໄປໝູ່ໃໝ່ບໍ່ຈັກນີ້. ລະນ້ອຍມານຳຫຼັງພຸ້ນນະ. ປ້າ ຂາ ໂອ້ ເພິ່ນອອກແບບໃຫຍ່ໆໄປເນາະ FC ເດ້. ໂອ້ ເພິ່ນເລີ່ມເນົ່າເລີ່ມຫຍັງເບິດແລ້ວນີ້. ເພິ່ນເກີດຕັ້ງແຕ່ມື້ໃດນີ້ ນີ້ ແຕ່ວ່າເປັນແນວນີ້. ເກີດຫຼາຍມື້ແລ້ວນີ້. ລະນ້ອຍບໍ່ໄດ້ມາເລາະແຖວນີ້ ຄືມື້ນັ້ນໄປເລາະອີກບ່ອນໜຶ່ງ. ມັນຈະເກີດແບບໃຫຍ່ໆໄປເດ້ ເປັນແບບນີ້ໄປ. ຢາຍມາເທື່ອລະບ່ອນ ເທື່ອລະດອກສອງດອກ ເປັນແບບນີ້ ຈົນວ່າເປັນແນວນີ້ແລ້ວແມ່ນເພິ່ນເນົ່າແລ້ວເດ້ນີ້. ອ້າຍ ນີ້ ອ້າຍ ບ່ອນລະດອກສອງດອກໄປກະລວມກັນກະໄດ້ຫຼາຍເນາະ. ນີ້ ເຮີ້ຍ ມັນວ່າຊິໄດ້ແຈ່ວໜຶ່ງແລ້ວເດ້ FC. ເປັນກຳລັງໃຈໃຫ້ເຮົາດ້ວຍ. ນີ້ ໂອ້ ພໍ້ຕົວຈູມ ພໍ້ຕົວຈູມ ແຕ່ວ່າເອົາຕົວບານກ່ອນ. ນີ້ ຄັນສົມມຸດເພິ່ນບໍ່ເນົ່າ ນີ້ຊິໄດ້ເປັນໝູ່ໃຫຍ່ຜູ້ໃດນະ. ແຕ່ວ່າອັນນີ້ມັນເພິ່ນເນົ່າແລ້ວເດ້. ທັນໄດ້ແຕ່ເພິ່ນເກີດໃໝ່ນະ ບາງບ່ອນ. ສະອອນຂາເດ້ ພຸ້ນນະ ຍາວຄັກ. ລາວຫາໃຫ້ສາວດຳ ແລ້ວສາວດຳມາເກັບ ແລ້ວລາວກໍເອົາຄືກັນຫັ້ນລະ. ໂອ້ ຄັກແທ້ອັນນັ້ນ ມັນຢາກແຫ້ນແລ້ວນະ ພີ່ ພີ່ເດ້. ມັນປວກແຮງມັນ ຫາເລາະມາຫາກໍໄດ້ໝູ່ໜຶ່ງ ເຫັດຂາບໍ່ຍາວ. ໂອ້ ຄືໄດ້ເຫັດຂາຍາວແທ້. ເຫັດອັນຂາອັນປວກ ບໍ່ໄດ້ກໍເຫັດຂາຍາວ. ແຕ່ລະນີ້ຫວາ. ເອີ ໂອ້ ເດ້ ເດ້ ວ້າວ ກຳລັງຂຶ້ນຢູ່ນຳໂພນເນາະ. ເດ້ ກຳລັງຂຶ້ນຢູ່ນຳໂພນ. ມັນກຳລັງຈີໆໆໆ. ເອົາຈົ່ງໄວ້. ເອີ ຢູ່ໃສ ຊິໄປຖ່າຍ. ບໍ່ ຈີອັນ ຈົ່ງໄວ້. ໂອ້ ບໍ່ຕ້ອງຈົ່ງເນາະສາວດຳ. ເອົານ້ອຍໆ ທຳເລັບມືນີ້ນະ. ໂອ້ຍ ຢູ່ໃນປ່າຄັນດິນເຮົາຫັ້ນຈົ່ງຢູ່ ແຕ່ວ່າອັນນີ້ຢູ່ໃນປ່າຊິບໍ່ເຫຼືອ. ກໍບໍ່ໄດ້ຈົ່ງໄວ້ອັນນັ້ນຫຼາຍດອກ ສາວດຳ ເສຍດາຍມັນເດ້. ແລ້ວບອກວ່າລີວ່າມື້ແລງລະຊິມາອີກ. ເອີ ເຕັມຕາແລ້ວນີ້ ທາງນີ້. ເດ້ລະ ນີ້ເດ້ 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 ສາວດຳເຄຍໄປເທື່ອລະໜ້ອຍ ເຄຍໄປເທື່ອລະໜ້ອຍ. ເຮົາຊິໄປໃສຕໍ່ບາດນີ້? ໂອ້ ນະ ຈຸ່ມໆ ເນາະ. ເຮົາຊິໄປປ່າທີ່ປາວຽງ ເພາະວ່າໝ່ອງເຄີຍໄປ. ນີ້ ເອົາເກັບ ເກັບ. ຈັກດອກດູນີ້? ໂອ້ຍ ຫຼາຍແລ້ວເນາະ. ເບິ່ງຟ້ານັ້ນນະ ບໍ່ລີມີບໍ່? ໂອ້ FC ລານ້ອຍພໍ້ອີກໝູ່ໜຶ່ງແລ້ວ. ເດ້ ອັນນີ້ແມ່ນ ໂຕນີ້ແມ່ນເຫັດປວກຫຍັງບໍ່ລີໂຕນີ້? ແຕ່ວ່າເພິ່ນດອກໃຫຍ່ເນາະ. ອຶບ ນີ້ ພີ້ໆ ເພິ່ນກຳລັງເກີດ ບາງບ່ອນກໍເນົ່າແລ້ວເດ້. ອຶບ ຈຶບ ນີ້ ແຕ່ວ່າເພິ່ນບານແລ້ວເນາະ. ປ້າ ກິ່ນລະຫອມຂະໜາດເລີຍ ຫອມຄັກຂະໜາດ. ອຶບ ມາແລ້ວ ມາແລ້ວ. ເຮົາຊິພາກັນເລາະຂຶ້ນໄປເທິງດົງຕໍ່ ເບິ່ງລານ້ອຍຊິໄດ້ໄປຮອດຈັກໂມງ ເພາະວ່າເຂົ້າເຊົ້າບໍ່ໄດ້ກິນ. ຊິເກັ່ງຮອດໃສນໍນີ້. FC ອັນນີ້ມັນເຫັດຫຍັງນໍນີ້ນະ ດອກໃຫຍ່ຂະໜາດເນາະ. ດອກໃຫຍ່ໆ ຊິ ຄັນເປັນເຫັດປວກນີ້ ລານ້ອຍນີ້ເຕັ້ນເລີຍ. ຈັກແມ່ນເຫັດອີ່ຫຍັງ ບໍ່ຮູ້ຊື່. ເລາະໄປເລາະໄປນີ້ ໄດ້ພໍແຈ່ວລະ. ອັນນີ້ຊິເອົາແກງໄດ້ບາດນີ້. ປ້າ ເຈົ້າເພິ່ນອັນອອກຕັ້ງແຕ່ມື້ໃດເນາະ ພຸ້ນນະ ຈົນວ່າເນົ່າເບິດ FC ເອີຍ. ເສຍດາຍເດ້ລານ້ອຍນະ ເອົາໄວ້ໃຫ້ເປັນເຊື້ອປີໜ້າເດ້. ຈັກຊິກິນໄດ້ບໍ່ນີ້ ເນົ່າເບິດເລີຍ ໄວ້ໃຫ້ເພິ່ນເປັນເຊື້ອຊະ. ໂຕນີ້ນະ ນີ້ ໂອ້ ເສຍດາຍເດ້. ພາກັນອອກແຕ່ມື້ໃດເນາະພຸ້ນນະ ພຸ້ນຟ້ານະ. ເດ້ ເນົ່າແທ້ເນົ່າວ່າ ເອົາຂາເພິ່ນຊະ. ອັນນີ້ກໍພໍໄດ້ຢູ່ນີ້. ນ້ອຍເສຍດາຍເດ້ພຸ້ນນະ ອ້ອມໂພນນີ້ເນົ່າເບິດເລີຍ. ໄດ້ແຕ່ສອງສາມດອກເນາະ ແຕ່ມັນດີໆ. ອັນນີ້ມັນດອກບັກໃຫຍ່ ໂຕນີ້ມັນເຫັດປວກອັນຈອມເຫຼືອງນີ້ນີ້. ລານ້ອຍເລາະອ້ອມປ່າອ້ອມດົງຂະໜາດເລີຍ ແຕ່ວ່າກະໝານຢູ່ໜ້ອຍໜຶ່ງ ພໍໄດ້ແຈ່ວນີ້ FC ເຫັດປວກ. ຍັງສົງໄສຢູ່ວ່າອັນນີ້ນະ ເປັນເຫັດປວກຈິກ ຫຼື ເຫັດປວກສົງ. ປ້າ ຫອມຂະໜາດ ແບບວ່າເພິ່ນເນົ່າຫັ້ນນະ ເນົ່າຫຼາຍໆ. ເຈີແຕ່ໂພນທີ່ແບບເນົ່າໆ ສ້ອມເອົາໄວ້ ອັນເອົາຕີນເພິ່ນໄວ້ເມືອຖິ້ມໃສ່ເຮືອນ. ລານ້ອຍຊິເຂົ້າອີກປ່າໜຶ່ງ ແລ້ວຄ່ອຍຊິຍ່າງເມືອ. ໝວກກໍບໍ່ໄດ້ເອົາມາ ນ້ຳກໍບໍ່ໄດ້ເອົາມາກິນ. ຕອນນີ້ອອກມາຕັ້ງແຕ່ 7 ໂມງ 7 ໂມງຕົງພຸ້ນລານ້ອຍອອກມາ. ນ້າບ່າວເພິ່ນໄດ້ກະເຄິ່ງຕາ ເກືອບວ່າເຕັມພຸ້ນເດ້ ເພາະວ່າລາວໝານ ມື້ເຊົ້ານີ້ເພິ່ນເຫັນຢູ່ຄູສະແດ່ ແລ້ວກະຢູ່ອັນນັ້ນນະ ເພິ່ນຈະມັກອອກຢູ່ແຄມທາງ ຢູ່ໃກ້ໆທາງວ່າຊັ້ນຊະ. ຍັງຢູ່ສັນລຸ່ມຢູ່ ລານ້ອຍຊ້ຳບັດເລາະມາແຖວເທິງດົງ ແຖວສັນເທິງ ກໍເລີຍວ່າບໍ່ໝານປານໃດ. ເພິ່ນມີແຕ່ຢູ່ແຖວອັນທາງລຸ່ມ ກໍເລີຍວ່າຊິມາເຂົ້າອີກປ່າໜຶ່ງຢູ່ ນີ້ໆ ປ່ານີ້ ຊິລອງເລາະສັນລຸ່ມ ຄັນບໍ່ມີກໍຊິຍ່າງເມືອ. ແດດເລີ່ມມາຮ້ອນແລ້ວຕອນນີ້ ໝວກລານ້ອຍກໍບໍ່ໄດ້ເອົາມາ ມາຕັ້ງແຕ່ 7 ໂມງ ຕອນນີ້ມັນ 10 ໂມງຍັງ 9 ນາທີລະ. ໂອ້ ກະພູມໃຈຢູ່ໃດ໋ ເຖິງຊິບໍ່ໄດ້ຫຼາຍກໍໄດ້ ເພິ່ນຫາກະຊິອັນນັ້ນຕິເບາະ ນີ້ ແຕ່ສະອອນຂະໜາດ ໜ້າຈະເປັນເຫັດປວກອັນຂາຍາວບໍ ນັ້ນດອກບັກໃຫຍ່ ຫອມໆ ລານ້ອຍພໍມີແຮງຍ້ອນນີ້ແຫຼະ 10 ໂມງຍັງເຂົ້າ ເພິ່ນໄດ້ກິນບໍ່ເປັນຫຍັງ ມີແຮງແລ້ວໄດ້ເຮັດປວກແຈ່ວ ມື້ແລງຊິເຮັດແຈ່ວກິນແຊບໆ. ໄປ ພາໄປເລາະກັນຕໍ່ ນ້າບ່າວເພິ່ນກໍກັບລະ ໂທມາຢູ່ ບອກໃຫ້ຫຼານ້ອຍກັບຫັ້ນແຫຼະ ເພາະວ່າເປັນຫ່ວງ ນ້າບ່າວນ້າສາວໂທມາ. ຫຼານ້ອຍຂໍໄປເລາະອີກ ຕໍ່ອີກໜ້ອຍໜຶ່ງກ່ອນ. ແຖວນີ້ກະແປນແລ້ວແຫຼະ ແຖວນີ້ມັນແບບວ່າເຮືອນຄົນຫຼາຍແລ້ວເດ້. ອັນນີ້ກະເຮືອນທີ່ຈັດສັນຄົນ ບ່ອນຫຼານ້ອຍມາເລາະຫາງົວ. ປູ້ນ ມື້ເຊົ້ານີ້ພາກັນເຂົ້າແຕ່ພຸ້ນແຫຼະ ຈົນຈ້ຳເທິງ ຫຼານ້ອຍເລາະ. ຕອນນີ້ຊິໄປເລາະປ່ານີ້ ນີ້ ປ່າໂຕນີ້ຈະເປັນປ່າໂຕແຄມທາງເລີຍ ຊິເຂົ້າລອງເບິ່ງດູ. ຄັນບໍ່ໄດ້ບໍ່ມີ ກະຄ່ອຍຊິເມືອ ເບິ່ງເລາະເບິ່ງພໍໄດ້ຕື່ມກັນຊັ້ນດອກ ຄັນວ່າມີກະໄດ້. ເພິ່ນຈະມັກເກີດຢູ່ແຖວອັນສັນລຸ່ມເນາະ. ຕອນນີ້ຫຼານ້ອຍກໍມາຮອດບ້ານແລ້ວນີ້ ມາສະຫຼຸບເບິ່ງຜົນຂອງການໄປເລາະປ່າເລາະດົງຂອງຫຼານ້ອຍມື້ນີ້ວ່າໝານສ່ຳໃດນີ້. ພໍດີໄດ້ແຈ່ວ ຄັນແຈ່ວກໍຖືວ່າໄດ້ແຈ່ວໃຫຍ່ເຕີບເດ້ນີ້. ປະມານຈັກຊົ່ວໂມງຫຼານ້ອຍເລາະ ເລາະແທ້ເລາະວ່າ ສຸດທ້າຍແລ້ວເພິ່ນເກີດແຕ່ຢູ່ແຖວລຸ່ມ ເພິ່ນແບບວ່າບໍ່ທັນໄດ້ເກີດຫຼາຍຫັ້ນນະ. ມື້ອື່ນດຽວຊິລອງໄປແຕ່ເຊົ້າອີກ ລອງເບິ່ງກ່ອນ ຊິມາສ້ອມປາໄວ້ ຍັງບໍ່ຮູ້ວ່າຊິເຮັດຫຍັງກິນ. ຄັນແຈ່ວນີ້ໜ້າຈະພໍກັນກິນຢູ່ນີ້. ສະອອນແບບຂາຍາວໆນະ. ເບິ່ງອັນເຫັດປວກເບິ່ງ ພີ່ FC ເບິ່ງ ຄືບໜຶ່ງ ຄວາມວ່າເພິ່ນຍາວດີ. ລານ້ອຍທ່ຽວດົມຢູ່ນີ້ ມັນຫອມດີ. ໂຕນີ້ຫັ້ນເຫັດປວກອັນນັ້ນ ມາໄດ້ສຸດທ້າຍໝູ່ ເຫັດປວກຈອມເຫຼືອງ. ເຫັດປວກຈິກຄືຊິແມ່ນກາຍຍາມເກີດແລ້ວ ເພາະວ່າໂຕນີ້ຫັ້ນໜ້າຈະເປັນເຫັດປວກອັນນັ້ນ ເຫັດປວກສົງ ເຫັດປວກຂາຍາວຫັ້ນນະ. ປົກກະຕິເຫັດປວກຈິກຈະເກີດກ່ອນ. ຈັກເພິ່ນເກີດຕອນໃດ ຝົນບໍ່ໄດ້ຕົກ ແລ້ວກໍບໍ່ໄດ້ພາກັນໄປເລາະ. ຝົນບໍ່ຕົກເພິ່ນກໍເກີດ. ເຮົາລະຄິດວ່າຝົນບໍ່ຕົກ ແລ້ວກໍບໍ່ໄດ້ພາກັນໄປເລາະ. ແລ້ວເບິ່ງອັນນີ້ກະເນົ່າຖິ້ມບັກຫຼາຍ. ມີອັນໂພນໜຶ່ງຫັ້ນແຮ່ງເນົ່າອ້ອມໂພນເລີຍ. ລານ້ອຍເສຍດາຍຂະໜາດ. ໄດ້ກິນກະຊິບໍ່ໄດ້ກິນຫຼາຍດອກປີນີ້. ມື້ເຊົ້ານີ້ເລາະເບິ່ງ ຄັນວ່າໄດ້ຫຼາຍກະຊິຝາກໄປໃຫ້ແມ່ແຈ່ວວ່າຊັ້ນ. ແລ້ວມາໄດ້ສ່ຳນີ້ຊ້ຳ. ລານ້ອຍຊິສ້ອມປາໄວ້ ມື້ແລງຄ່ອຍຊິຄິດເມນູວ່າຊິເຮັດຫຍັງກິນ. ຖ້າຖາມພໍ່ກ່ອນ ຍັງບໍ່ຮູ້. ຄັນແກງນີ້ໜ້າຈະບໍ່ພໍກັນກິນ ມັນໜ້ອຍ. ຄັນແກງກໍຊິໄດ້ຖ້ວຍດຽວ. ມີດອກນ້ອຍດອກໃຫຍ່. ປ້າ ຂອງນ້າບ່າວໄດ້ບັກຫຼາຍເລີຍ. ຄັນແກງກໍໄດ້ແມ່ນສີ່ຫ້າຖ້ວຍເດ້ຫັ້ນ. ໄດ້ຫຼາຍອີ່ຫຼີ. ເພິ່ນໄປກ່ອນລານ້ອຍເດ້. ມື້ເຊົ້ານີ້ກໍບໍ່ໄດ້ຄິດອີ່ຫຍັງດອກວ່າຊິໄປຫານ້າບ່າວເພິ່ນໄປເກືອປາເບາະ ແລ້ວໄປຕັດຫຍ້າຢູ່ສວນ ຕັດຫຍ້າຄູສະ ຕັດໄປຕັດມາແລ້ວໄປຕັດຖືກເຫັດປວກ ເຫັດປວກໃບຈົນໝຸ່ນເບິດ ແລ້ວເພິ່ນຖ່າຍມາໃຫ້ເບິ່ງ ແລ້ວມັນຄືຊິແມ່ນອອກຈາກໜອງປາ ອອກຈາກສວນຫັ້ນລະ ເຂົ້າໄປເລາະນຳປ່າ ໄປລະໄປເຫັນ ນ້າບ່າວກໍເລີຍໂທບອກຫຼານ້ອຍ ມາເດີ ເກັບເຫັດປວກ ເຫັດປວກອອກຊັ້ນ. ເຮົາກໍບໍ່ໄດ້ກິນຮອດເຂົ້າເຊົ້າອີ່ຫຍັງ ຫອບໄດ້ກະຕ່າແລ້ວກໍແລ່ນໄປເລີຍ ຈັບກ້ອງຈັບໂທລະສັບອີ່ຫຍັງ. ໃຄແຕ່ວ່າໂທລະສັບກະສາກໄວ້ ມື້ຄືນນີ້ມີແບັດ ບໍ່ຊັ້ນລະແມ່ນຊິໄດ້ໄປແບບບໍ່ມີ. ເຂົ້າກໍບໍ່ທັນໄດ້ກິນ ມີແຕ່ກິນນ້ຳໃຫ້ມັນແບບຫຼາຍໆ ລະ ຫຼານ້ອຍກໍເຂົ້າປ່າເລີຍມື້ເຊົ້ານີ້. ນີ້ວ່າບໍ່ໄດ້ຫຼາຍກະ ໄດ້ແຈ່ວໃຫຍ່ເຕີບເດ້ນີ້. ຖ້າຕິດຕາມເບິ່ງຕອນແລງ ລານ້ອຍຊິເຮັດເມນູໃດກິນເດີ. ດຽວຈະຖ່າຍໃຫ້ເບິ່ງ ກິນເຫັດປວກອັນຄັ້ງແລກໃນປີ 2026. ຕັ້ງແຕ່ປີນີ້ມານີ້ບໍ່ທັນໄດ້ກິນ. ພໍ່ເພິ່ນລະກິນແລ້ວ ເພິ່ນໄປເອົາຢູ່ໜອງປາຫັ້ນມາແກງກິນລະ. ບາງທີລານ້ອຍຊິໄດ້ກິນແຕ່ນີ້ແຫຼະ ໝ່ອງສອງສາມເທື່ອນີ້ແຫຼະ ຊິໄດ້ກິນແບບຈຸກໆ ຫຼາຍໆ ຄືອັນປີກາຍນີ້ຄືຊິບໍ່ໄດ້ກິນ. ປີກາຍນີ້ເກັບເຫັດປວກເປັນຕາສະອອນຂະໜາດເລີຍ ລານ້ອຍບໍ່ມີມື້ລືມເລີຍ. ມີໃຜຈື່ບໍ່ນໍ FC ແບບໄປເກັບກັບພໍ່ຫັ້ນນະ ຕອນນັ້ນອີກໄປມາລະ ໄປອີກ ໄດ້ອີກສອງຕາສາມຕາ ເກັບຈົນປ້າ ແບບບໍ່ເມື່ອຍເລີຍນະ ພາກັນເກັບຢູ່ກັບພໍ່ ແບບລຽນໝູ່ ລຽນໝູ່ ລຽນກັນເລື້ອຍໆເລີຍ. ຢາກກິນອັນດອກຈຸ່ມໆ ຄືຂອງເພິ່ນເດ້ ຂອງລານ້ອຍໄດ້ແຕ່ດອກບານໆ ແນວນີ້ແຫຼະ. ຈະປະມານນີ້ແຫຼະ. ອໍ ນະ ນີ້ ເພິ່ນຈົນເປັນແບບນີ້ລຽບຮ້ອຍ ເພິ່ນຈົນເປັນແບບນີ້ລະ FC ເອີຍ. ຄວາມວ່າແມ່ນມັນເນົ່າ ຝົນບໍ່ຕົກກະເນົ່າເນາະ. ນີ້ ຈັ່ງຊີ້ເຮົາກະເກັບມາເອົາຂາເພິ່ນ ຄັນບໍ່ເກັບກະຊິບໍ່ໄດ້ກິນເດ້ ເນົ່າກະກິນນະ. ຫອມຂະໜາດ. ໄດ້ກິນແລ້ວ ໄດ້ກິນໝາຍປີລະ. ຝົນຊິແບບມາຫຼາຍບໍ່ຈັກ ເຫັນປວກຂາຍາວແບບນີ້ນະ ເພາະວ່າເພິ່ນຢ້ານນ້ຳຖ້ວມເດ້. ເພິ່ນວ່າຄັນເຫັດປວກຂາຍາວຫຼາຍເທົ່າໃດລະແຮ່ງ ນ້ຳແຮ່ງຊິຖ້ວມຫຼາຍ ແມ່ນບໍ່ນໍ? ນ້ຳຊິບໍ່ຖ້ວມ ມັນຂຶ້ນມາຮອດເຮືອນລານ້ອຍພີ້ບໍ? ເຫັດປວກຂາຍາວແບບນີ້ ກະບໍ່ແນ່ໃຈວ່າຊິແມ່ນບໍ່ ເພາະວ່າແຕ່ລະປີຄັນເຫັດປວກລະຂາຍາວໆນີ້ນະ ນ້ຳຂຶ້ນສູງອີ່ຫຼີ. ນ້ຳຂຶ້ນແບບວ່າພີ້ແຫຼະ ຈົນມາຮອດເທິງພີ້ແຫຼະ. ກະຖ້າເບິ່ງນຳກັນ ປີນີ້ຊິເປັນແນວໃດ. ປ້າ ມາສ່ອມເອົາລະກະໄດ້ຫຼາຍຢູ່ເດ້. ຢາກໄດ້ປະມານນີ້ເດ້ ຈັກ 20-30 ດອກເນາະ. ນີ້ ແກງຫວານຈ້ວຍໆເດ້ ແບບນີ້ນະ. ນີ້ ປະມານນີ້. ຕອນນີ້ກະສ່ອມຮຽບຮ້ອຍແລ້ວ ເຫັດປວກທີ່ລານ້ອຍໄປຫາມາ. ດຽວມື້ແລງຊິເອົາໄວ້ເຮັດເມນູໃດກະຖ້າຕິດຕາມເດີ FC. ນີ້ ບອກໄດ້ເລີຍວ່າຫອມສຸດໆເລີຍ. ເອົາໄວ້ເຮັດກິນມື້ແລງນີ້ແຫຼະ ຖ້າຕິດຕາມຄລິບຕໍ່ໄປເດີ. ຄລິບນີ້ລານ້ອຍກໍຈະໄດ້ຂໍຕົວລາໄປກ່ອນແລ້ວ. ໃຜມັກຄລິບນີ້ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.